ເຈົ້າ ສະບາຍດີນັກສຶກສາ, ສຳລັບວິດີໂອນີ້ຈະສາທິດກ່ຽວກັບການສ້າງສາລະບານແບບອັດຕະໂນມັດເນາະ. ຂັ້ນຕອນທຳອິດ ເຮົາກໍຕ້ອງມາຟໍແມັດຫົວຂໍ້ແຕ່ລະຫົວຂໍ້ກ່ອນ ເພື່ອເຮົາຈະໄດ້ສ້າງສາລະບານໄດ້ເນາະ. ຕົວຢ່າງວ່າ ບົດທີ 1 ຕົວນີ້ໜ້າຈະເປັນບົດເນາະ. ບົດທີ 1 ເນາະ ເຮົາກໍຟໍແມັດຕົວນີ້ໃຫ້ມັນເປັນເຮດດິ້ງເນາະ, ທາສີເລືອກເອົາມັນມາໄວ້ທາງກາງ, ປ່ຽນຟອນໃຫ້ມັນເນາະ, ເອົາຟອນເພັດສະຫຼາດເປັນສີເຂັ້ມ. ຄວາມເປັນມານີ້ເຮົາໃສ່ເປັນເຮດດິ້ງ 2 ເນາະ, ເຮົາກໍໃສ່ເປັນຟອນ 14 ຕົວສຳລັບຟອນນີ້ ຈຳນວນຟອນອີ່ຫຍັງຕ່າງໆຫັ້ນນະເນາະ, ເຮົາກໍແລ້ວແຕ່ວ່າເຮົາຈະກຳນົດໃຫ້ມັນເປັນແນວໃດ, ເຮົາກໍເລື່ອນຫາຂໍ້ໃໝ່ໄປອີກ. ຈຸດປະສົງເປັນເຮດດິ້ງ 2 ຟອນ 14 ເຮົາກໍກຳນົດແບບນີ້ໄປເລື້ອຍໆເນາະ, ແຕ່ລະອັນຂອງເຮົາ ເຮດດິ້ງ 2 ກໍບໍ່ໄດ້ມີຫຍັງຍາກເນາະ. ຫຼັງຈາກທີ່ເຮົາຟໍແມັດແລ້ວ ຕອນນີ້ຂ້າພະເຈົ້າຈະເລື່ອນຫາບົດທີ 2 ເລີຍເນາະ, ຟໍແມັດເປັນເຮດດິ້ງ 1 ຕົວນີ້ອາດຈະເປັນຟອນ 16 ອັນນີ້ເປັນການສົມມຸດເນາະ ວ່າເຮົາຈະໃສ່ຟອນຫຍັງ. ກຸ່ມເປົ້າໝາຍ ກຳນົດເປັນເຮດດິ້ງ 2 ກໍຄືມັນຈະ ໃນເວລາເຮົາຟໍແມັດ ເຮົາຈະກຳນົດວ່າ ຖ້າວ່າເຮົາ ຕົວໃດເປັນຫົວຂໍ້ໃຫຍ່ ເຮົາຈະເອົາເປັນເຮດດິ້ງ 1 ເຮດດິ້ງ 2 ຈະເປັນຫົວຂໍ້ຍ່ອຍ ຈັ່ງຊີ້ນະເນາະ ໃນບົດຂອງເຮົາຫັ້ນນະ. ສ່ວນໃຫຍ່ເຮົາຈະເຮັດນຳບົດວິໄຈ ຫຼືວ່າເອກະສານຕ່າງໆ ທີ່ນັກສຶກສາຈະເຮັດໃນອະນາຄົດເນາະ. ອັນນີ້ເຮົາຈະກຳນົດສາລະບານແບບອັດຕະໂນມັດ. ສົມມຸດວ່າເຮົາເຮັດສຳເລັດແລ້ວເນາະ, ເຮົາກໍເລື່ອນມາຫາບ່ອນທີ່ເຮົາຈະໃຫ້ມັນອອກມາເປັນສາລະບານ. ເຮົາກົດລົງເພື່ອໃຫ້ມັນໄດ້ໜ້າໃໝ່, ເຮົາກົດເອັນເຕີກັບຄອນໂທຣລ ມັນ ເອັນເຕີ ຄອນໂທຣລ ມັນລົງກັນ ເອັນເຕີ ຄອນໂທຣລ ມັນຈະລົງໄປໜ້າໃໝ່ເລີຍເນາະ. ຈາກນັ້ນເຮົາຈະເລືອກ ພິມຄຳວ່າສາລະບານໃສ່ ສາລະບານ ເອັນເຕີມັນຂຶ້ນ ຄອນໂທຣລ ຄອນໂທຣລກັບແບັກສະເປຊກໍໄດ້ເນາະ. ຈາກນັ້ນເຮົາເຂົ້າໄປທີ່ເຣບເຟີເຣັນ ແລ້ວເຮົາເລືອກຄຳວ່າ Table of Contents ເນາະ, ແລ້ວເຮົາກໍເລືອກຮູບແບບ ມັນມີຫຼາຍຮູບແບບເນາະ, ເຮົາເລືອກຮູບແບບທີ 1 ເນາະ. ເຮົາກໍຈະເຫັນສາລະບານມັນຂຶ້ນມາ. ຕົວນີ້ເຮົາບໍ່ຈຳເປັນເອົາແລ້ວ, ຄຳວ່າຄອນເທັນກໍແປວ່າສາລະບານ, ເຮົາບໍ່ເອົາ ເຮົາກໍລຶບອອກເນາະ. ເຮົາຢາກຟໍແມັດມັນ ເຮົາກໍເລືອກທັງເບິດກ່ອນ, ຈາກນັ້ນເຮົາເຂົ້າມາໂຮມ ກໍຟໍແມັດໄປໂລດ ວ່າເຮົາຕ້ອງການມັນເປັນຟອນ 12 ຂະໜາດໄລຍະຫ່າງ ຄວາມຫ່າງຂອງໜ້າແຖວ ເຮົາຕ້ອງການເປັນຊິງເກິລເນາະ, ຕົວນີ້ເປັນ 0 ເປັນ 0. ຟອນເຮົາຕ້ອງການເປັນຟອນຫຍັງ ເພັດສະຫຼາດ ໂອທີ ເຮົາກໍເລືອກເອົາຕາມໃຈ. ເຮົາບໍ່ຕ້ອງການມັນເຂັ້ມ ເຮົາຕ້ອງການໃຫ້ມັນອັນນີ້ລົງ ເຮົາກໍເລືອກໂອເຄ. ຫຼັງຈາກນັ້ນ ຕົວຢ່າງວ່າເຮົາກັບມາເບິ່ງເອກະສານຂອງເຮົາ ອ້າວ ຍັງມີບາງຂໍ້ທີ່ເຮົາລືມເຮັດ, ສົມມຸດວ່າເນາະ ເຮົາລືມເຮັດ ແລ້ວເຮົາກໍມາເຮັດຄືນ, ເຮົາມາປັບແຕ່ງຄືນວ່າ ເອົາ ຫົວຂໍ້ຕົວນີ້ເຮົາລືມໃສ່ເດ້ນີ້, ເຮົາກໍກັບມາປັບມາແກ້ໄຂເປັນເຮດດິ້ງ 2 ຟອນ ມອນີ້ 1.5 ນີ້ເຮົາກໍລືມເນາະ. ສົມມຸດເຮົາຈະມາເບິ່ງວ່າ ເວລາເຮົາລືມແລ້ວ ເຮົາຈະມາຟໍແມັດຄືນແນວໃດຫັ້ນນະເນາະ. ເບິ່ງຂໍ້ອື່ນຍັງບໍ່? ນີ້ກໍຍັງເນາະ. ໂອເຄ ຕົວນີ້ກະຍັງຢູ່. ຕົວນີ້ຈະເປັນ 2.5 ເນາະ. ໂອເຄ ສົມມຸດວ່າເບິດແລ້ວ ບາດນີ້ເຮົາກໍຕ້ອງມາອັບເດດຕາຕະລາງຂອງເຮົາ. ເຮົາຈະຄລິກເຂົ້າໄປອັບເດດ ມັນຈະມີອັບເດດຢູ່ສອງປະເພດ. ຖ້າອັບເດດ page number ໝາຍເຖິງວ່າເຮົາອັບເດດໜ້າເນາະ, ເຮົາອັບເດດ entire table ໝາຍເຖິງອັບເດດໂຕທີ່ເຮົາແກ້ໄຂຕາຕະລາງທັງເບິດ. ເຮົາຈະຄລິກເອົາໂຕທີສອງ. ໃນກໍລະນີວ່າຖ້າຢາກແກ້ໄຂແຕ່ໜ້າ ເຮົາກໍຄລິກເອົາໂຕເທິງເນາະ. ເຮົາຄລິກເອົາໂຕທີສອງ ອັບເດດ entire table ໂຕອື່ນ ສະນັ້ນໂຕທີ່ເຮົາແກ້ໄຂບາງໜຶ່ງມັນຈະປາກົດຂຶ້ນມາ. ເຮົາຈະສັງເກດເຫັນບໍ່ ປາກົດຂຶ້ນມາ ເຮົາກໍແກ້ໄຂມັນຄືນ ໃຫ້ມັນເປັນຟອນ 12 ໃຫ້ເປັນຟອນເພັດສະຫຼາດ. ຕົວນີ້ໄລຍະຫ່າງຊິງເກິລ ເອົາ 0 ບໍ່ໃຫ້ມັນເປັນຕົວເຂັ້ມ ໃຫ້ມັນເປັນຕົວຈາງ ກໍແລ້ວ ຖືວ່າສຳເລັດ.